ພໍແຕ່ມາຮອດໄດ້ສອງມື້ເນາະ ຜົວກໍພາເຂົ້າປ່າເລີຍ. ເພິ່ນຖາມວ່າອາກາດດີເນາະ ຊ່ວງນີ້ອັງກິດແດດດີ ຮ້ອນໆ ເພິ່ນກໍເລີຍຖາມວ່າຢາກໄປໃສບໍ່ ໄປທ່ຽວສວນ. ເພິ່ນກໍເອົາມາໃຫ້ສອງສວນເນາະ ສວນນີ້ມັນມີນ້ຳຕົກພ້ອມ ຢູ່ບໍ່ໄກຈາກເຮືອນເນາະທຸກຄົນ. ຜົວກໍໃຫ້ເລືອກວ່າເຈົ້າຊິໄປສວນໃດ ວ່າເອົາຮູບມາໃຫ້ເບິ່ງ. ຂ້ອຍກໍບອກວ່າຢາກໄປສວນທີ່ມີນ້ຳຕົກເນາະ. ສະຫຼຸບໄປຮອດແລ້ວຍ່າງຈົນເມື່ອຍຈົນຫຼົງຮອດປ່າກໍບໍ່ມີເນາະນ້ຳຕົກນະ. ປ່າໃນອັງກິດຄັກເດ້ທຸກຄົນເອີຍ ບໍ່ມີແມງໄມ້ ບໍ່ມີຍຸງ ບໍ່ມີງູເນາະ ທີ່ທາງເດີນຄວາມງາມ. ຄັນຄືບ້ານເຮົາລະເປັນຕາຢ້ານເນາະ ແຕ່ອັນນີ້ນະມັນບໍ່ເປັນຕາຢ້ານແໝ. ເຂົ້າປ່າໃນສວນນີ້ກວ້າງໆ ພາກັນເລາະຫານ້ຳຕົກເນາະ ເມື່ອຍແຕ່ເລາະ ເລາະບໍ່ເຫັນຈັກເທື່ອ. ຂັບລົດມາ ເຮົາກະມາຈອດຮອດທີ່ໜ້າສວນເລີຍເນາະ. ພໍຈອດລົດປຶບ ເຮົາກະລົງໄປຍ່າງ ກວາງກະຫຼາຍໆໃນສວນນີ້. ເຮົາກະເລີຍບອກຜົວຂ້ອຍວ່າ ໂອ້ຍເນາະ ຂ້ອຍຫາຈະມາແຕ່ບ້ານນອກບ້ານນານີ້ ເຈົ້າກະພາຂ້ອຍມາທ່ຽວປ່າແລ້ວ. ຂ້ອຍລະຢູ່ປ່າຢູ່ດົງ ຫາກະອອກຈາກປ່າຈາກດົງ ພາມາຍ່າງໄປຍ່າງໄປ ເຮົາກະເຈີຄົນເນາະ. ຄົນກະບໍ່ຫຼາຍປານໃດ ແຕ່ຂ້ອຍໄປຕອນຄ່ຳແລ້ວ. ຄົນປະເທດນີ້ມັກອັນນັ້ນເດີ້ ມັກເຂົ້າປ່າເຂົ້າດົງເນາະ ແຕ່ປ່າບ້ານເຂົາບໍ່ຄືປ່າບ້ານເຮົາເນາະທຸກຄົນ. ມີທາງເດີນໃຫ້ຄັກແນ່. ຂ້ອຍລະໄປຫາເບິ່ງວ່າມີເຫັດບໍ່ ວ່າເຜື່ອໄດ້ເຫັນເຫັດເນາະ ເຫັດດິນເຫັດຫຍັງອອກ. ປ່າອັງກິດບໍ່ມີເຫັດແໝ ປ່າໄມ້ນະເປັນຕາເຫັດອອກ ບໍ່ມີເຫັດຫຍັງເລີຍອອກ. ນັ້ນກະຍ່າງຈົນເມື່ອຍ ສຸດທ້າຍບໍ່ເຈີນ້ຳຕົກຊ້ຳທຸກ